ສະບາຍດີ, ມື້ນີ້ເຮົາມາຕໍ່ຈາກຄລິບ EP 5 ຈາກຊຸດແລ້ວຫັ້ນ, ເຊິ່ງວ່າ EP 6 ນີ້ຈະເປັນໂປຣແກຣມ Adobe Premiere Pro 2019 ເນາະ. ຊຸດກ່ອນນີ້ເຮົາລົງໂຕທີສາມ, ຊຸດນີ້ເຮົາມາລົງໂຕ Adobe Premiere ນີ້. ໂຕໂປຣແກຣມໂຕນີ້ນີ້ຈະເປັນໂປຣແກຣມຕັດຕໍ່ວິດີໂອເນາະ, ເຮົາມາຕິດຕາມໄປນຳກັນ. ເຮົາກໍມາຄລິກໃສ່ໂຕນີ້, ເຮົາດັບເບິນຄລິກຈາກໂຕນີ້ ໃນເມື່ອເຮົາເຂົ້າມາແລ້ວ. ຫຼັງຈາກເຮົາດັບເບິນຄລິກແລ້ວເນາະ, ດັບເບິນຄລິກແລ້ວ ເຮົາກໍຢືນຢັນ Continue ນີ້ເລີຍ, ຢືນຢັນ. ຈາກນັ້ນກໍມາໂຕນີ້ເລີຍ, ຢືນຢັນອີກຄັ້ງໜຶ່ງເນາະ, Continue ນີ້ ປຶບ. ໃນເມື່ອຢືນຢັນແລ້ວນະ, ເຮົາກໍລໍຖ້າການປະເມີນຜົນ installing ນີ້ນະ, ເລີ່ມຈາກແຕ່ 1% ເນາະ, 5% 8% ຈົນກວ່າວ່າມັນຈະແລ່ນຮອດ 100. ໃນເມື່ອວ່າມັນແລ່ນຮອດ 100 ປຶບ ກໍຖືວ່າສຳເລັດເສັດສິ້ນໃນການຕິດຕັ້ງ, ກໍສາມາດເປີດງານ ເປີດໂປຣແກຣມໃຊ້ງານໄດ້ເລີຍ. ອັນນີ້ເປັນໂປຣແກຣມຕັດຕໍ່ວິດີໂອເນາະ, ຊື່ໂປຣແກຣມກໍແບບນີ້ເນາະ, Premiere Pro 2019 ນະ. ມາ ຈາກນັ້ນເຮົາກໍມາລໍນຳກັນ, ລໍຖ້າມັນຕິດຕັ້ງແລ້ວ, ແລ້ວເຮົາໄປເບິ່ງວິທີການນຳໃຊ້ຂອງໂປຣແກຣມມັນ, ໜ້າຕ່າງຂອງໂປຣແກຣມມັນເປັນແນວໃດເນາະ. ໂອເຄ ໃນເມື່ອເຮົາຕິດຕັ້ງແລ້ວເນາະ, ຕິດຕັ້ງແລ້ວມັນຈະບອກວ່າ install complete ເນາະ, ກໍຄືຕິດຕັ້ງສຳເລັດເສັດສິ້ນ. ໃນເມື່ອຕິດຕັ້ງສຳເລັດເສັດສິ້ນແລ້ວ ເຮົາກໍກົດຄຳວ່າ close ເລີຍເນາະ, ກົດປຶບ ກໍຖືວ່າສຳເລັດເສັດສິ້ນໃນການຕິດຕັ້ງຂອງໂປຣແກຣມຂອງ Adobe Premiere Pro 2019. ເຮົາລອງມາເປີດໃຊ້ງານເບິ່ງວ່າໜ້າຕ່າງມັນຈະເປັນຈັ່ງໃດ. ມາປຸ່ມ Start ແລ້ວກໍມາທີ່ນີ້. ວິທີການໃຊ້ງານກໍຈະໃຊ້ງານງ່າຍໆ ລັກສະນະແບບນີ້ເລີຍແຫຼະ, ມີແຕ່ວ່າເຮົາເຂົ້າໄປໃນໂປຣແກຣມ ມັນກໍຈະຂຶ້ນມາລັກສະນະແບບນີ້. ໂອເຄເນາະ, ອັນນີ້ຄືໜ້າຕ່າງທີ່ເຮົາເປີດມາໃຊ້ງານ. ຈາກນັ້ນຄົນທີ່ເຄີຍຫຼິ້ນ ເຄີຍສຳຜັດ ເຄີຍຮຽນຮູ້ ກໍຈະລອງຜິດລອງຖືກຈາກຈຸດນີ້ເນາະ. ກໍງ່າຍໆ ເຮົາສ້າງໂຟນເດີ ສ້າງໄຟລ໌ຂຶ້ນມາ ຫຼືວ່າເຮົາກົດຕົວນີ້ຂຶ້ນມາ ເຮົາຈະສ້າງໄຟລ໌ຂຶ້ນມາເນາະ. ວິທີການນຳໃຊ້ນັ້ນ ທ່ານລູກຄ້າກໍສາມາດໄປຮຽນຮູ້ເອົາເອງ. ອັນນີ້ຄືແນະນຳວິທີການຕິດຕັ້ງຂອງວິດີໂອເທົ່ານັ້ນເນາະ. ເອົາ ໂອເຄເນາະ, ສຳລັບຄລິບວິດີໂອນີ້ກໍສິ້ນສຸດພຽງເທົ່ານີ້. ເຮົາໄປເບິ່ງໃນການຕິດຕັ້ງຊອບແວໃນຂັ້ນຕອນຕໍ່ໄປ, ອາດຈະເປັນໂປຣແກຣມຂອງຕົວອື່ນໄປເນາະ. ຕິດຕາມແຕ່ລະ EP ໄປນຳກັນ. ຂໍຂອບໃຈ.